ສະບາຍດີທຸກຄົນ ທັກທາຍສະບາຍດີພີ່ນ້ອງປ້ອງປາຍ. ມື້ນີ້ພາທຸກຄົນມາເບິ່ງຕະກ້າຂອງເຮົາທຸກຄົນ. ຄ່ຳແລ້ວມື້ນີ້ພີ່ນ້ອງ ພາທຸກຄົນມາເບິ່ງໄຮ່ເບິ່ງນາເບິ່ງກ້າ ຢູ່ໄຮ່ຢູ່ນາຄືເກົ່າເດ້ທຸກຄົນ. ເລາະສວນທຸກຄົນ ບໍ່ແມ່ນເລາະສວນ ເລາະນາ ເລາະຕະກ້າ. ພາທຸກຄົນມາເລາະຕະກ້າ ອັນນີ້ຊົມພາບບັນຍາກາດໜອງເຮົາ. ໂອ້ ປາບອດຫຼາຍເລີຍ. ຄ່ຳແລ້ວ ເລີ່ມມືດແລ້ວທຸກຄົນເອີຍ. ນີ້ນະ ບັນຍາກາດຍາມແລງໆ ບ້ານເຮົາ. ນີ້ກໍຕະກ້າອີກບ່ອນໜຶ່ງເຮົາພີ່ນ້ອງ. ໄຮ່ນີ້ຂຶ້ນດີຢູ່ ແຕກດີຢູ່ໄຮ່ນີ້ພີ່ນ້ອງເອີຍ. ແຕກກະຄືວ່ານະ ເພິ່ນແຕກເບິດ. ທາງນັ້ນກໍແຕກຫຼາຍຄືກັນ ນີ້ ຕົວນີ້ທຸກຄົນ ຂຽວຈູນຟູນຢູ່ນະ. ມານີ້ທຸກຄົນ ໄຮ່ນາຂອງເຮົາອັນນີ້ ພາທຸກຄົນມາເບິ່ງໄຮ່ເບິ່ງນາເໝືອນເດີມພີ່ນ້ອງຈ໋າ. ຖ່າຍຄລິບຈຳວັນອາທິດວັນນີ້ພີ່ນ້ອງ ວັນອາທິດ ມາພ້ອມກັບສີແດງ ສີແດງແຮງລິດພີ່ນ້ອງ. ພາທຸກຄົນມາເບິ່ງຕະກ້າເລີຍ. ອ້າວ ພີ່ນ້ອງ ມັນກໍບໍ່ຢາກແຕກປານໃດນະທຸກຄົນນະ. ມັນກໍຈະມີ ມັນຊິພໍບໍ່ແລ້ວນີ້ເນາະພີ່ນ້ອງ. ຕານີ້ ສອງຕາໃຫຍ່ກັບໜຶ່ງຕານ້ອຍ. ແບບຕົວແຕກຕົວບໍ່ນະທຸກຄົນນະ. ບັນຍາກາດຍາມແລງໆ ບ້ານເຮົາທຸກຄົນວັນນີ້. ວ້າວ ທີມງານເຮົາກໍໄປເໜືອພີ່ນ້ອງເນາະ ບໍ່ແກ້ວ ໜອງຊາຍ. ແຊັດມາຖາມວ່າຊ່ອງເພິ່ນຜ່ານແລ້ວບໍ່ ອີກຊ່ອງໜຶ່ງນະ. ຜ່ານກະຖ້າເພິ່ນມາພຸ້ນແຫຼະເນາະ ຖ້າເພິ່ນມາພຸ້ນແຫຼະຈັ່ງຊິໄດ້ເບິ່ງໃຫ້. ມັນຕ້ອງໄດ້ເອົາຂໍ້ມູນ ເອົາຫຍັງໃສ່ຕ່າງໆ ບັດປະຈຳຕົວ ປະຈຳໂຕໄດ້ຕັ້ງ ພີ່ນ້ອງເອີຍ. ເບິ່ງໃນຫັ້ນຄັກແນ່ນະພີ່ນ້ອງເນາະ ເພື່ອຈະໄດ້ອັນ ເປີດໃຊ້ໄດ້ນະພີ່ນ້ອງ. ຂໍ້ມູນຕ້ອງລະອຽດ ເພື່ອບໍ່ໃຫ້ມັນຜິດພາດ ຫຼືວ່າຈະພ່ວງກັນກໍໄດ້ພີ່ນ້ອງ ພ່ວງກັບຊ່ອງຫຼັກກໍໄດ້. ແຕ່ວ່າມີຊ່ອງໜຶ່ງແລ້ວນະ ແຕ່ວ່າປ້ອງກັນຊ່ອງບໍ່ໃຫ້ມີບັນຫາໃນຕໍ່ໜ້າ. ແລ້ວເຮົາມີບັດປະຈຳໂຕອີກບັດໜຶ່ງ ເຮົາມາຕັ້ງໃສ່ກໍໄດ້ທຸກຄົນ. ເຮົາບໍ່ຕ້ອງເອົາບັດປະຈຳໂຕເຮົາກໍໄດ້ດອກເນາະ ເອົາຂອງພີ່ຂອງນ້ອງ ຂອງລູກຂອງເມຍມາຕັ້ງໃສ່ກໍໄດ້. ສຳລັບບັດປະຈຳໂຕ ຂໍ້ມູນຫຍັງຕ່າງໆ ໃຫ້ເນາະ ມາກອກເນາະ ປ້ອງກັນຊ່ອງບໍ່ໃຫ້ມັນມີບັນຫາໃນຕໍ່ໜ້າ. ເພາະເລື່ອງອັນ ອີຫຍັງເອີ້ນ ສຳຮອງໄວ້ນະພີ່ນ້ອງ ຊ່ອງສຳຮອງມັນຕ້ອງປອດໄພ ກໍລະນີອີກຊ່ອງໜຶ່ງມີບັນຫານະ ເວົ້າງ່າຍໆຊະ. ໃນການກອກຂໍ້ມູນກໍຕ້ອງເອົາເປັນອີກ ບັດປະຈຳໂຕອີກຜູ້ໜຶ່ງແມ່ນເນາະ. ກໍລະນີຊ່ອງມີບັນຫານີ້ ແຕ່ວ່າມັນຊິເປັນນຳກັນໝົດໄດ໋ພີ່ນ້ອງເນາະ ຊ່ອງທີ່ກ່ຽວຂ້ອງ ຊ່ອງທີ່ກ່ຽວຂ້ອງນະ ນັບແຕ່ມີຕ່າງໄປພີ່ນ້ອງເນາະ ຂໍ້ມູນສັນຍານອິນເຕີເນັດກໍຍັງກ່ຽວຂ້ອງກັນ ບາງທີກໍຍັງບໍ່ໄດ້ເລີຍພີ່ນ້ອງເນາະ. ສຳຄັນໃນສັນຍານອິນເຕີເນັດນີ້ກະ ຖ້າວ່າມັນກວດສອບມາ ລະບົບມັນກວດ ຖ້າມີບັນຫາຕັດໝົດເລີຍ ລາມໆໄປເລີຍທຸກຄົນ. ກໍລະນີຊ່ອງມີບັນຫານະ ແຕ່ວ່າຄົນໃດຢາກເຮັດໃຫ້ບໍ່ມີບັນຫາເນາະ ກະເຮັດແບບເຮົາເວົ້າແຫຼະພີ່ນ້ອງ ກອກຂໍ້ມູນຄົນລະອັນ ຄົນລະຊ່ອງ ຄົນລະຄົນເລີຍນະ ເວົ້າງ່າຍໆຊະເນາະ. ຫຼືຈະພ່ວງກໍໄດ້ພີ່ນ້ອງ ພ່ວງກໍດີ ແຕ່ວ່າເຮົາໝັ້ນໃຈໃນຄລິບເຮົາ. ແຕ່ວ່າຄຸມື້ນີ້ AI ມາກວດສອບ ມັນບໍ່ຄືນະ ມັນຍາກ ບາງທີຜິດ ມັນບໍ່ຜິດ ມັນກໍວ່າຜິດ ບາງທີກໍມີໄດ້ນະພີ່ນ້ອງເນາະ. ລະບົບມັນກວດສອບ ມັນກໍຜິດພາດກໍມີ ສຳລັບລະບົບ AI ກວດສອບຫັ້ນນະພີ່ນ້ອງ. ນີ້ຕົ້ນໄມ້ເຮົາປູກໃໝ່ທຸກຄົນ ພາເບິ່ງຕົ້ນໄມ້ກັນ. ອັນນີ້ຊິເປັນຕົ້ນໝາກມ່ວງ ໝາກມ່ວງອັນສາມລະດູພີ່ນ້ອງປູກເນາະ ສາມຕົ້ນ ເຫັນບໍ່ທຸກຄົນ? ໝາກມ່ວງສາມລະດູ ນີ້ກໍແມ່ນໝາກມ່ວງສາມລະດູຄືກັນນີ້ ເຫັນບໍ່? ອັນນີ້ຊິເປັນໝາກລຳໄຍ ນີ້ທຸກຄົນ ລຳໄຍພີ່ນ້ອງນີ້ ພັນດີ. ນີ້ໝາກມ່ວງ ນີ້ໝາກນາວ ໝາກນາວກໍເປັນຫຼາຍທຸກຄົນ. ພີ່ນ້ອງທ່ານໃດຢາກໄດ້ມາເອົາໂລດ ໝູ່ຄູ່ເຮົາໃນເຊໂນນີ້ເນາະ ມາເອົາໂລດ ບໍ່ໄດ້ຂາຍພີ່ນ້ອງ ປູກກິນ ນີ້ນະ. ແລ້ວເປັນໝາກເດີທຸກຄົນ ທີ່ໃຊ້ພາທຸກຄົນເລາະເບິ່ງ ເປັນໝາກນາວນະ ນີ້ ນີ້ທຸກຄົນ ໝາກ ນີ້ເນາະ ກຳລັງເປັນໝາກ ແຕ່ບໍ່ທັນໃຫຍ່. ແລ້ວຖ້າໄດ້ ຢາກໄດ້ມາເອົາເລີຍພີ່ນ້ອງ ບໍ່ທັນໃຫຍ່ດອກ. ມັນໃຫຍ່ກໍມາເອົາເນາະ. ໝາກນາວເຮົາເອງ ພີ່ນ້ອງຈ້າ. ວ້າວ ພາທຸກຄົນເລາະຖ່າຍຄລິບເດີນີ້ທຸກຄົນ. ວ່າຊິໄປຫາເຈ້ນິດໜ້ອຍ ບໍ່ໄດ້ໄປຊ້ຳນະ ເພິ່ນຄາວຽກ ເພິ່ນຄາໜຶ້ງເຂົ້າໜຶ້ງນ້ຳ ກໍເລີຍບໍ່ໄດ້ໄປຊ້ຳນະທຸກຄົນ. ເຈ້ນິດໜ້ອຍຈະເປັນຈັ່ງໃດນະພີ່ນ້ອງເນາະ ບໍ່ໄດ້ເລາະຖ່າຍຄລິບໃຫ້ເພິ່ນດົນເຕີບເລີຍເນາະ. ບັນຍາກາດຢູ່ທີ່ບ່ອນເຮົາຢູ່ພີ່ນ້ອງ ເຮົາພັກເຮົາເອງ ທຳມະຊາດຂະໜາດໃດພີ່ນ້ອງ ເຫັນບໍ່? ຄັກ ຄັກເດ້ພີ່ນ້ອງ ບ່ອນເຮົາຢູ່ດີໆ ບັນຍາກາດດີໆ ເຫັນບໍ່ພີ່ນ້ອງ? ບັນຍາກາດດີມາກເລີຍ ທ້ອງຟ້າຍາມແລງນະ. ສະບາຍດີທຸກຄົນ ຢູ່ຮ້ານເຈ້ນິດໜ້ອຍມື້ນີ້ທຸກຄົນ ປ້າ ມາກັບຄ່ຳໆເລີຍເນາະ ມາແບບຄ່ຳໆເນາະ ມື້ນີ້ເນາະ. ສະບາຍດີ ບາງທີ FC ເຈ້ນິດໜ້ອຍຄິດຮອດ ມາອັບເດດໃຫ້ FC ເຈ້ນິດໜ້ອຍເບິ່ງກ່ອນ ຄິດຮອດ ຄິດຮອດ. ນີ້ທຸກຄົນ ຮ້ານຢູ່ບໍ່ ຫຼາຍໆນະ. ມື້ນີ້ກໍຝົນເກືອບຕົກ ພີ່ນ້ອງເອີຍ ບໍ່ຕົກມັນກໍທ້ອງຟ້າ. ປີນີ້ບໍ່ແລ້ງເລີຍພີ່ນ້ອງເອີຍ ແດດແປດສອງຫົນຄືເຂົາເວົ້າພີ່ນ້ອງ. ແມ່ນໆ ຝົນ ແລ້ງປີ ຝົນບໍ່ຢາກຕົກ ຝົນນັ້ນຕົກ ປີນີ້ບໍ່ມີຝົນໃດ໋. ໂອ້ ຂາດ ຍັງບໍ່ທັນມີຝົນ. ເຈ້ໜ້ອຍຂາຍດີບໍ່ ຝົນບໍ່ຕົກນະ? ມື້ນີ້ຂາຍດີຢູ່ ມື້ນີ້ຂາຍໄດ້ຢູ່ ມື້ນີ້ມັນຮ້ອນ ມັນແດດແຮງເດ້ມື້ນີ້ ພໍຂາຍໄດ້ຢູ່ ໂອເຄ ມັນຖືວ່າໂອເຄ. ຄືຈັ່ງບົດໂທພຸ້ນນະພີ່ນ້ອງ. ຕາຂຽວ ຖືວ່າໂອເຄຢູ່ມື້ນີ້. ວ້າວ ຄືບັນຍາກາດຮ້ານເຈ້ໜ້ອຍ ອັບເດດໃຫ້ທຸກຄົນໄດ້ເບິ່ງຢູ່ຮ້ານເພິ່ນທຸກຄົນ. ບໍລິນແຊມປຽນ ເອີຍ ບໍລິນ ນີ້ທຸກຄົນ ເສັ້ນທາງບ້ານເຈ້ໜ້ອຍນະນີ້ນະ. ອ້າວ ເສັ້ນທາງມາກິນແນວແຊບນະ. ມາກິນເດີພີ່ນ້ອງເດີ ພີ່ນ້ອງ ນ້ຳອະລ່ອຍ ອະລ່ອຍນະຈ໊ະ ນ້ຳອະລ່ອຍແຊບໆນະພີ່ນ້ອງນະ ອະລ່ອຍແຊບໆນະຈ໊ະ. ອັນນີ້ກໍນ້ຳສົ້ມ ນ້ຳແດງ ຂາຍເປັບຊີ ຂາຍດີມື້ນີ້ກັບນ້ຳສົ້ມບາງແລ້ວ. ຂາຍດີບໍ່ມື້ນີ້? ແມ່ນ ຄົນມັກກິນສຸດຄືເປັບຊີ. ມື້ນີ້ເບິດໄປຫຼາຍເຕີບເປັບຊີ ບາງ ກໍເລີຍບາງ ຂາຍໄປລະ ໄດ້ຫຼາຍເຕີບ. ຫຼາຍເຕີບເນາະ ຖືວ່າຂາຍດີຢູ່ເປັບຊີນີ້ກໍໄດ້ ໂອເຄຢູ່. ເດັກໆກາຍທາງ ສາວໆກາຍທາງ ທຸກຄົນເອີຍ ຕາ ຕາແນມ ຄົນຫຼາຍຊ່ວງນີ້ເນາະ ມີເດັກໆ ຜູ້ສາວນ້ອຍ ມາເບິ່ງຜູ້ສາວນ້ອຍບໍ່ ຈອບ ຜູ້ສາວນ້ອຍກາຍທາງ ໃຜວະ ຄິກໆ ຜູ້ສາວ ມ.7 ກໍຈົບແລ້ວ ບໍ່ເຫັນແລ້ວເນາະ. ແມ່ນ ສາວ ມ.7 ກໍຈົບແລ້ວພີ່ນ້ອງເອີຍ ເດັກໆ ທີ່ເຫັນສະໄໝຕະກີ້ເຮົາກໍຈົບ ມ.7 ພີ່ນ້ອງເອີຍ ບໍ່ມີຮູບ ບໍ່ມີຫຍັງເລີຍຊຸມເຮົາເນາະ. ສະໄໝເຮົາມັນບໍ່ມີກ້ອງຮູບຄືມື້ນີ້ ຄືເຮົາບໍ່ມີກ້ອງຖ່າຍຮູບນຳ ເລື່ອງຂອງເລື່ອງ ເຮົາບໍ່ມີຮູບ ບໍ່ມີຮອຍ ຄືເດັກນ້ອຍ ສະໄໝເດັກນ້ອຍຄືມື້ນີ້ ໂອ້ ເຂົາມີກ້ອງກໍຖ່າຍລົງເຟສ. ສະໄໝຄຸມື້ນີ້ເຂົາໃຊ້ຮອດໄອໂຟນ ເຮົາໂລດອັນໂທລະລະກໍຍັງບໍ່ມີ. ຕະກີ້ຫັ້ນ ໝູ່ຕະກີ້ວ່າຄວາມຈິງບາງຄົນເຂົາບໍ່ຈື່ກັນເດ້ ບໍ່ຈື່ກັນແລ້ວ ເຂົາບໍ່ ຫຼາຍປີແລ້ວເນາະ ຫຼາຍປີແລ້ວ ບໍ່ຈື່ກັນ. ເພາະມັນກໍບໍ່ມີກ້ອງ ບໍ່ມີອັນຫຍັງເລີຍຕະກີ້ ພີ່ນ້ອງນະ ຈາກກັນໄປແລ້ວກໍຈາກໄປເລີຍນະພີ່ນ້ອງ ເພື່ອຊິໄດ້ເຈີກັນ. ຄັນວ່າມີກ້ອງຖ່າຍຮູບຍັງວ່າ ໝໍນີ້ເນາະ ແມ່ນ ຍັງວ່າຊິຄຶດໜ້າອອກວ່າ ຄຶດໜ້າອອກ ໝໍນີ້ ແມ່ ຈື່ ອັນນີ້ບໍ່ມີຫຍັງເລີຍ ແບບວ່າເປັນແບບຊິໃຫ້ເບິ່ງຫັ້ນນະ ບໍ່ຈື່ເລີຍ ບໍ່ຈື່ເລີຍໄດ໋. ຄືເຮົານີ້ບໍ່ຈື່ເລີຍ ໝູ່ບາງຄົນທ້ວງ ໃຜວະ ຈື່ວ່າ ເຂົາກໍຊິວ່າເຮົາຂີ້ຄຸຍເດ້ເນາະ ແຕ່ເຮົາບໍ່ໄດ້ຈື່ພີ່ນ້ອງເອີຍ. ເຂົາເວົ້າຫຍັງເຮົາກໍເນາະ ມົກໄປນຳ ລາງເທື່ອບໍ່ຈື່ຊ້ຳເລີຍ. ແມ່ນ ໝູ່ມານັ່ງເວົ້າວ່າ ຜູ້ນັ້ນເດ້ ຜູ້ນີ້ເດ້ ຈື່ບໍ່? ບໍ່ຈື່ດີແທ້ ຢ້ານໝູ່ເສຍໃຈ. ໃຜເດ້ ບໍ່ຈື່ເດ້ພີ່ນ້ອງ ຢ້ານໝູ່ເສຍໃຈກໍເລີຍ ເພິ່ນພີ່ນ້ອງ ບໍ່ຈື່ເດ້. ອໍ ຜູ້ກິນເຂົ້າເກັ່ງອີ່ຫຼີຜູ້ ມາເບິ່ງຫຼານເຮົານີ້ ສະບາຍດີ ໂອ້ ເປັນສະບາຍດີ ແມ່ປ້ອນເຂົ້າ ເດີ ນີ້ເດີ ອໍ ຜູ້ນະ ແຊມປຽນເດີ ມີຜູ້ສາວມັກຂ້ອຍບໍ່? ປ້າ ມີຜູ້ ສາວບໍ່? ໃຜຢາກເປັນລູກໃພ້ກໍບອກ ໃຜຢາກເປັນລູກໃພ້ລະບອກເດີທຸກຄົນ ຊ່ວຍແດ່ເດີ ນີ້ຫຼາຍ ລ້ຽງ ຍິ້ມຢູ່ໄດ໋ ຍິ້ມຢູ່ໄດ໋. ກິນເຂົ້າ ກິນເຂົ້າເດີ ກິນເຂົ້າ ໃຫຍ່ໄວ. ຈິດແລ້ວຍັງບໍ່ໄດ້ເມຍ. ຄ່ຳເລີຍທຸກຄົນເດ້ ມື້ນີ້ ອັນແຊມປຽນຊິໄດ້ເມຍກ່ອນບໍ່ຈັກເນາະ. ໄດ້ເມຍກ່ອນລຸງອີກແລ້ວ ເຮັດອີກແລ້ວນະລຸງກໍໄດ້. ແຊມປຽນຊິໄດ້ເມຍກ່ອນແລ້ວເບິ່ງຊົງນີ້. ແຕ່ວ່າແຊມປຽນຍັງມີແຟນແຫຼະ ລຸງຍັງບໍ່ມີແຟນລຸງອະ. ແຊມປຽນມີແຟນແລ້ວໄດ໋ຫະ. ລຸງຍັງບໍ່ມີແຟນນີ້ລຸງກໍໄດ້. ມີແຟນ ຫຼານກໍມີແຟນປະລຸງແລ້ວ. ໄປຖາມເພິ່ນດູ ໄປຖາມຫຍອກເພິ່ນນະ ເຈົ້າມີແຟນເຈົ້າງາມບໍ່? ຖາມຫຍອກຫຼານ ຖາມຫຍອກເພິ່ນດູນະ. ເພິ່ນມີແຟນແລ້ວໄດ໋ ແຊມປຽນ. ມີແຟນແລ້ວບໍ່ແຊມປຽນ? ຈະມີແຟນແລ້ວ ມີແລ້ວແຟນຫະ. ແຟນນະ ບອກລຸງຈິດດູ ໃຫ້ບອກລຸງດູ. ຊື່ຫຍັງກໍຜູ້ສາວລູກຫະ? ຊື່ຫຍັງຜູ້ສາວລູກ? ໂອ້ຍ ອາຍເລີຍ. ໄປແລ້ວ ຜູ້ສາວແລ້ວເດີ ເຮັດບ້ານມີແຟນທຸກຄົນ. ໂອ້ຍ ເດວລາ ໄປ ອາຍເລີຍ ໄປແລ້ວ ອາຍໄປແລ້ວ. ນັ່ງຢູ່ພຸ້ນແລ້ວ. ມີຜູ້ສາວແລ້ວເດີ. ລຸງຍັງບໍ່ມີແຟນ ລຸງກໍໄດ້ ສູ້ຫຼານບໍ່ໄດ້ທຸກຄົນເອີຍ ລຸງກໍໄດ້. ໂອ້ ຂີ່ລົດມາເຊັງກັນພຸ້ນເນາະ ໄປຮຽນຂັບລົດບໍ່ ຫຼືຫຍັງນະ? ລົດຂົນຫຍັງນະ? ຢູນິເທວ ຂົນສົ່ງຢູນິເທວ. ເອົານ້ຳໃຫ້ເຈ້ໜ່ອຍ. ເອົານ້ຳ ບໍ່ດູນ້ຳໃຫ້ ເອົາຊານົມກໍໄດ້ມາ. ຊານົມເນາະ ຊານົມ 17 ເນາະ. ໂອເຄ ມາກິນຊານົມພີ່ນ້ອງ ກິນເຢັນ ຕອນແລງໆ ໂອເຄ ມີຂາຍແລ້ວ ກິນເຢັນໆ. ເອົາ ສ່ຳນີ້ພີ່ນ້ອງ ຄລິບນີ້ກໍໄດ້ ເຮົາມາອຸດໜູນນ້ຳຊ່ອຍໝູ່ໜ້ອຍໜຶ່ງກ່ອນ. ຊ່ວງນີ້ກິນແຕ່ແນວບຳລຸງເນາະ. ກິນແນວຫວານໆ ບໍ່ກິນແນວອັນເນີ້ຍ ແນວຂອງລົດ ໂອ້ ລົດອີເຕົ່າພີ່ນ້ອງ ລົດອີເຕົ່າ. ຊ່ວງນີ້ງົດແຕ່ດົນແລ້ວເນາະ. ລົດອີເຕົ່າມາທຸກຄົນ ລົດໂຟກ ລົດໂຟກ. ລົດເຕົ່າເຮົາຊິໄດ້ໂຊກເດ້ນີ້. ໂອ້ ຄັກອີ່ຫຼີ. ເຂົາວ່າເຫັນລົດເຕົ່າແລ້ວຊິໄດ້ໂຊກ ເຂົາວ່າ ແມ່ນບໍ່ພີ່ນ້ອງ? ຂະບວນການຄາລາວານຂອງລົດໂບລານທຸກຄົນ ໄປເລີຍ. ຄົນເຊໂນເດ້ພີ່ນ້ອງ ລົດນີ້ ເບິ່ງ ເຂົາຈື່ຢູ່ ຈື່ຢູ່ ລົດມາໂປ້ເດ້ ລົດມາໂປ້ເດ້ ເຫັນບໍ່? ໂປ້ເດີ່ນກິລາທີ່ໂປ້. ພີ່ນ້ອງ ຄລິບນີ້ກໍຊິສ່ຳນີ້ກ່ອນທຸກຄົນ ຄ່ຳແລ້ວ ຈັ່ງໃດພີ່ນ້ອງຊິບໍ່ເຫັນໜ້າເຫັນຕາເນາະ. ອັນນີ້ກໍພົບກັນຄລິບໃໝ່ ຄລິບໜ້າທຸກຄົນ ໄປຈັ່ງໃດເນາະ ບາຍບາຍ. ບາຍບາຍ. ສະບາຍດີ.